ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນ. ຕອນນີ້ອ້າຍເຄຫາກະຕື່ນນອນ 6 ໂມງກັບ 7 ນາທີທຸກຄົນ ກະຖືວ່າຍັງຕອນເຊົ້ານະ. ອ້າຍເຄກະເລີ່ມມາໄປຕິດຈັກດູດນ້ຳ ຕອນນີ້ຈັກດູດນ້ຳກຳລັງທຳງານເດີ ຢູ່ທາງພຸ້ນນະທຸກຄົນ. ຕອນນີ້ອ້າຍເຄຊິລົງຄາດນາທຸກຄົນເອີຍ ນະ ຊິນຸ່ງສົ້ງນຸ່ງຫຍັງ ນີ້ແຫຼະ ບ່ອນນອນ. ອ້າຍເຄກະດັງໄຟໄປທີ່ຮຽບຮ້ອຍນະ ໄຟກະຕິດ. ອັນນີ້ຄືຫອຍເຊີຣີທີ່ອ້າຍເຄໄປຫາມື້ຄືນ ມື້ຄືນນີ້ຫາງ່າຍເດ້ ກາງຄືນຫາງ່າຍທຸກຄົນ. ໄດ້ສອງຖົງ ໃສ່ຖົງແຍງນະ ແລະຊິລົງຄາດນາ. ເອີຍ ປີນີ້ທຸກຄົນເອີຍ ມັນຈະປະນາປີນີ້ນະ ອາດຈະປະນາແຫຼະທຸກຄົນເອີຍ. ກະຍ້ອນວ່າມັນບໍ່ພໍກ້າ ກ້າຂາດນະ ເວລາເຮົາລົກເຮົາດຶງແລ້ວມັນຂາດ. ນີ້ ອ້າຍເຄຊິພາທຸກຄົນໄປເບິ່ງກ້ານະ. ເຮົາຫວ່ານຕາໂຕນີ້ສາມເປົາ ມື້ວານນີ້ນະ ລົກອອກໝົດເປົາໜຶ່ງ ໝົດສອບໜຶ່ງ ເຮົາກະໄດ້ສາມຕານ້ອຍນີ້ແຫຼະ. ແຕ່ວ່ານາອ້າຍເຄກະຍັງບັກຫຼາຍໆຢູ່ທາງພຸ້ນທຸກຄົນນະ ຍັງຫຼາຍໆຢູ່ ແຕ່ວ່າກ້າຢູ່ໃນຕານາກະເບິດແລ້ວ. ນີ້ຄືກ້າ ມື້ວານນີ້ເຂົາເຈົ້າລົກໄດ້ເທົ່າໃດ ມາຊິນັບເບິ່ງ. ອ້າຍເຄກະບໍ່ມີເວລາລົກກ້າດອກນະ. ເອົ້າ ນ້ຳຄືແຫ້ງວະ. ນີ້ແຫຼະທຸກຄົນເອີຍ ກະໄດ້ສາມຕາເດ້ ເບິດນີ້ ເບິດນີ້ເຮົາກະໄດ້ສາມຕາ ສາມຕານາໂຕດຸດໃໝ່ຢູ່ພຸ້ນນະ. ເບິດແລ້ວກ້າບາດນີ້ ນະ ໄດ້ເທົ່າໃດວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ປະມານ 20 ປາຍນີ້ແຫຼະ. 20 ປາຍນີ້ກະໄດ້ຕາດຽວ ຕາດຽວຫຼືສອງຕາປະມານນັ້ນແຫຼະທຸກຄົນ. ຍັງເຫຼືອໂຕນີ້ ເຫຼືອບໍ່ຫຼາຍ ພຸ້ນ ດຳກ່ອນແລ້ວ ສີ່ຫ້າຕາ. ນີ້ຊິລົງຄາດ ຄາດນາໂຕນີ້ ຄາດໄວ້ຕອນເຊົ້າ. ນີ້ ຄາດຢູ່ນີ້ທຸກຄົນ. ໂອ້ ສົມພໍວ່ານ້ຳແຫ້ງ ນີ້ ມັນອອກຈຸດນີ້. ນ້ຳອອກຈຸດນີ້ທຸກຄົນ. ມີແຕ່ຖ້າກ້າໂຕຫວ່ານໃໝ່ນີ້ແຫຼະ. ອັນນີ້ຫາກະໄດ້ຫ້າຫົກມື້ນີ້ແຫຼະ ອາທິດໜຶ່ງຊະທຸກຄົນເອີຍ. ຫາກະໄດ້ອາທິດໜຶ່ງ ຫຼືວ່າໜຶ່ງສັບດາ ຫຼັງຈາກທີ່ອັນນັ້ນຫວ່ານນະ. ຕອນນີ້ກຳລັງປົ່ງເລີຍ. ປີກາຍນີ້ເຮົາໄດ້ເຮັດສອງຕາ ຕາໂຕນີ້ກັບຕາໂຕນັ້ນ ຕະການະ ແຕ່ວ່າປີນີ້ເຮັດໄດ້ສາມຕາເລີຍ. ແລະບັນຍາກາດຕອນເຊົ້າ ຕອນເຊົ້າເລີຍ. ໄປເບິ່ງນ້ຳອອກກ່ອນ ມັນກະຈຸດ ມື້ນີ້ໃຫ້ໄດ້ຕາດຽວໂຕນີ້ກະໂອເຄແລ້ວທຸກຄົນເອີຍນະ. ສົບໄທ ໄດ້ຕາດຽວໂຕນີ້ກະໂອເຄແລ້ວ ບໍ່ຕ້ອງການຫຼາຍດອກ. ເພາະວ່າກ້າມັນຍາກນະ ລົກກ້າມັນຍາກ. ສູບໄດ້ ຍັງບໍ່ຮອດຊົ່ວໂມງເດ້ນີ້ ປະມານ 40 ນາທີ 30 ນາທີເດີທຸກຄົນ ປະມານນັ້ນ. ອອກແລ້ວຢູ່ນີ້. ນີ້ເຮົາດຳມື້ວານນີ້ ຕົວນີ້ ອ້ ທໍ່ກໍຂາດເບິດແລ້ວທຸກຄົນ ຂາດເບິດແລ້ວ ນ້ຳມັນອອກກະຈາຍໄປເບິດ. ແຕ່ກໍຍັງພໍໃຊ້ໄດ້ຢູ່ນີ້ ຍັງອອກໄດ້ຢູ່ ເຕັມຕາໜ້າ. ດຽວເຮົາຊິຂາດໄປ ຂາດໄປ ຂາດໄປຢູ່ພຸ້ນເລີຍທຸກຄົນນະ. ນໄປເປັນ 2-3 ນາທີໄດ໋ທຸກຄົນ. ຈອດລົດໄວ້ ໄດ້ພັກຜ່ອນກ່ອນ ຊິໄປປິດຈັກດູດນ້ຳກ່ອນບາດນີ້. ປິດຈັກດູດນ້ຳກ່ອນ ເພາະວ່ານ້ຳຢູ່ໃນຕາໜ້າກໍອາດຈະພໍແລ້ວເດີທຸກຄົນ. ທຸກຄົນເບິ່ງນີ້ ທໍ່ຂາດນະ ທໍ່ຂາດແລ້ວມັນຈະເປັນແບບນີ້. ສຽງຈັກກຳລັງທຳງານ. ຈັກກິນກະສວນນີ້ມັນກໍຈະປະຢັດແດ່ໜ້ອຍໜຶ່ງນະ ມັນບໍ່ຄືກິນແອດຊັງ ຖ້າວ່າແອດຊັງມັນຈະເປືອງ. ບໍ່ຫ່ຽວເລີຍເຂົ້າແຖວນີ້. ປິດຈັກ ເພາະວ່າ ປິດລຽບຮ້ອຍ. ໂອ້ ນ້ຳກໍລົງພໍແຮງແລ້ວທຸກຄົນ. ນີ້ ຕອນນີ້ຕອນເຊົ້າເມື່ອກີ້ ນ້ຳມາຮອດນີ້ ໃນຊ່ວງໄອເຄລົງໄປຕິດນະ. ເມື່ອຍ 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 ເມື່ອຍ. ນີ້ລະຕອນເຊົ້າທຸກຄົນເດີ ມັນອອກຫຼາຍຢູ່ ອອກນາເມື່ອກີ້ນະ. ນີ້ນະ ດຳກ່ອນ ຜ່ານໄປເປັນ 4-5 ມື້ແລ້ວ ຫຼັງຈາກທີ່ເຮົາດຳໂຕນີ້. Ăt agi bơn tơ đơ. Ăt agi bơn tơ. ຈະກິນຕົ້ມໜໍ່ໄມ້ເດ້ ເບິ່ງ ຕອນແລງຊິຈັດຕົ້ມໜໍ່ໄມ້ຕອນແລງທຸກຄົນ. ນີ້ ໜໍ່ໄມ້ແບບນີ້ ໄອເຄຊິຫາແຖວນີ້ນະ ແລ້ວກໍຫາຂຸດຫາຫຍັງແຖວນີ້ ຊິຕົ້ມເອົາ ຕົ້ມໃສ່ເກືອແປ້ງນົວ. ຍັງບໍ່ແລ້ວໄດ໋ ຂາດຕອນນັ້ນເດ້ທຸກຄົນເອີຍ ຍັງຊິຂາດອີກ ເພາະວ່າດິນມັນ ດິນຊາຍຫຼາຍນະ ຖ້າເຮົາຂາດໄວ້ມັນຈະກາມ. ກິນເຂົ້າກິນນ້ຳແລ້ວເຮົາຊິຂາດອີກ. ໂອ້ຍ ລ້າງຕີນກ່ອນທຸກຄົນ ແກະອອກຊົງທີ່ຂີ້ຕົມຕິດນະ ມາລ້າງຕີນຢູ່ນີ້. ພໍສ່ຳນີ້ ເຮັດຫຍັງສະອາດຫຼາຍເນາະ. ຄິດວ່າປີງທຸກຄົນເອີຍ ຢ້ານແຕ່ປີງນະຕອນນີ້. ໂອ້ ຍາມກາງຄືນກໍຈະບໍ່ມີຂຽດແຖວນີ້ນະ.